ສະບາຍດີພໍ່ແມ່ພີ່ນ້ອງຊາວໄຮ່ຊາວສວນ ຊາວກະເສດຕະກອນທຸກທ່ານທຸກຄົນເນາະ. ມື້ນີ້ຊິມາຣີວິວປ້ຳນ້ຳພີ່ນ້ອງເນາະ, ມາອັບເດດວິດີໂອລົງຊ່ອງຢູທູບວິຖີຊາວສວນພີ່ນ້ອງເນາະ, ວິຖີຊາວສວນເມືອງປາກຊ່ອງນີ້ແຫຼະພີ່ນ້ອງ. ເພາະວ່າຫຍໍ້ຊື່ຊ່ອງເຂົ້າມາອີກໜ້ອຍໜຶ່ງພີ່ນ້ອງ. ເມື່ອກ່ອນເປັນວິຖີຊາວສວນປາກຊ່ອງເມືອງໜາວ, ແຕ່ວ່າຕອນນີ້ຫຍໍ້ເຂົ້າມາເປັນວິຖີຊາວສວນເມືອງປາກຊ່ອງເດີພີ່ນ້ອງເດີ. ຈຸດຖ່າຍທຳກໍແມ່ນຢູ່ບ້ານນ້ຳຕານ ເມືອງປາກຊ່ອງ ແຂວງຈຳປາສັກພີ່ນ້ອງ. ອັນນີ້ມາອັບເດດປ້ຳນ້ຳພີ່ນ້ອງ, ແຣມປ້ຳເນາະ ຫຼືວ່າປ້ຳນ້ຳທີ່ວ່າໃຊ້ຄວາມແຮງດັນສູງພີ່ນ້ອງເນາະ, ຈາກພະລັງງານນ້ຳທຳມະຊາດພີ່ນ້ອງເນາະ, ທີ່ວ່າບໍ່ໄດ້ໃຊ້ໄຟຟ້າ ແລະ ເຄື່ອງຈັກເລີຍພີ່ນ້ອງເດີ. ອັນນີ້ມາໃຫ້ເບິ່ງພີ່ນ້ອງ, ອັນນີ້ເປັນທໍ່ນ້ຳໄຫຼເຂົ້າພີ່ນ້ອງເນາະ. ທໍ່ນ້ຳໄຫຼເຂົ້ານີ້ມີຄວາມຍາວຢູ່ 12 ແມັດພີ່ນ້ອງເນາະ, ແຕ່ວ່າຄວາມໃຫຍ່ນີ້ກໍປະມານ 140 ເນາະພີ່ນ້ອງເນາະ. ເອົາມາອັບເດດໃຫ້ພີ່ນ້ອງເຮົາເບິ່ງ. ເປັນຕົວເດັກພີ່ນ້ອງ, ເປັນຕົວເດັກ ເປັນຕົວທໍ່ເດັກເນາະ, ຖືວ່າມີຄຸນນະພາບດີພີ່ນ້ອງເນາະ, ຮັບປະກັນຄຸນນະພາບຕົວນີ້ພີ່ນ້ອງ. ອັນນີ້ສ້າງຂຶ້ນມາໄດ້ເມື່ອ 4-5 ປີກ່ອນແລ້ວພີ່ນ້ອງເນາະ. ອັນນີ້ເຮົາຊິມາເວົ້າເຖິງຜົນປະໂຫຍດ ຫຼືວ່າຄຸນປະໂຫຍດຂອງມັນເນາະພີ່ນ້ອງເນາະ, ການສ້າງຕາບັນນ້ຳພີ່ນ້ອງ. ຕາບັນນ້ຳນີ້ພີ່ນ້ອງ ມັນຈະເໝາະສົມກັບພີ່ນ້ອງເນາະ, ພີ່ນ້ອງທີ່ວ່າມີພື້ນທີ່ເດີພີ່ນ້ອງເດີ. ພີ່ນ້ອງທີ່ວ່າມີພື້ນທີ່ທຳເລໃກ້ນ້ຳໃກ້ຫ້ວຍເດີພີ່ນ້ອງເດີ, ທີ່ມີຄວາມສູງຈາກເທິງໄຫຼລົງມາຫາຕ່ຳນີ້ນະພີ່ນ້ອງ, ຖືວ່າເຮົາຈະເຮັດປ້ຳນ້ຳໄດ້ພີ່ນ້ອງເນາະ. ຖືວ່າບໍ່ຕ້ອງການໃຊ້ພະລັງງານເຄື່ອງຈັກ ຫຼືວ່າພະລັງງານໄຟຟ້ານະພີ່ນ້ອງເນາະ, ເຮົາຕ້ອງມາໃຊ້ແບບລະບົບທຳມະຊາດພີ່ນ້ອງເນາະ, ທຳມະຊາດຄືແຣມປ້ຳ ຄືຕາບັນນ້ຳພີ່ນ້ອງເນາະ. ມາອັບເດດ ມາເວົ້າສູ່ກັນຟັງພີ່ນ້ອງເນາະ, ຖ້າວ່າມີຄົນສົນໃຈ. ແຕ່ວ່າປ້ຳນ້ຳແບບນີ້ພີ່ນ້ອງ ເໝາະສົມທີ່ສຸດກັບຜູ້ທີ່ມີທຳເລຕິດຫ້ວຍເນາະ, ມີພື້ນທີ່ຕິດຫ້ວຍ ຕິດນ້ຳໄຫຼແບບນີ້ພີ່ນ້ອງ. ມີຮົ້ວມີສວນ ໃຫ້ແນະນຳໃຊ້ສູດນີ້ເດີພີ່ນ້ອງເດີ, ບໍ່ເປືອງງົບປະມານ ບໍ່ເປືອງພະລັງງານເຄື່ອງຈັກໄຟຟ້າຫຍັງພີ່ນ້ອງ, ໃຊ້ນ້ຳທຳມະຊາດໄຫຼເຂົ້າ ແລ້ວກໍທຳງານເດີ ເດີພີ່ນ້ອງເດີ. ເຮົາຊິມາເວົ້າສູ່ຟັງພີ່ນ້ອງເນາະ. ປ້ຳຕົວນີ້ເໝາະສຳລັບທຳການກະເສດເດີພີ່ນ້ອງເດີ ແບບພໍພຽງພີ່ນ້ອງເນາະ. ຖ້າຫາກວ່າຜູ້ໃດເນາະ ມີພື້ນທີ່ທຳເລທີ່ວ່າໃກ້ແຫຼ່ງນ້ຳລຳທານແບບນີ້ພີ່ນ້ອງ ພີ່ນ້ອງເອີຍ ຖືວ່າເປັນຜູ້ທີ່ໂຊກດີທີ່ສຸດເລີຍພີ່ນ້ອງເນາະ. ເປັນໜຶ່ງໃນຮ້ອຍ ໜຶ່ງໃນພັນເດີພີ່ນ້ອງເດີ. ຖ້າຜູ້ໃດມີ ຖືວ່າເປັນຜູ້ທີ່ໂຊກດີ ໜຶ່ງໃນພັນ ໜຶ່ງໃນຮ້ອຍເລີຍພີ່ນ້ອງ, ເພາະວ່າເຮົາຈະໄດ້ໃຊ້ພະລັງງານນ້ຳທຳມະຊາດແບບນີ້ເດີພີ່ນ້ອງ ໂດຍທີ່ບໍ່ເປືອງເງິນຫຼາຍພີ່ນ້ອງ. ຊື້ເຄື່ອງຈັກເນາະ ຊື້ນ້ຳມັນ ຊື້ເສຍຄ່າໄຟຟ້າຈັ່ງນະພີ່ນ້ອງ ໃສ່ປ້ຳນ້ຳຫຍັງ. ນີ້ລະພີ່ນ້ອງ ຜົນປະໂຫຍດມັນ ເຮົາໄລ່ນ້ຳແບບນີ້ແລ້ວ ເຮົາກໍໄປເຮັດຜົນປູກພີ່ນ້ອງເນາະ, ຈະເປັນປູກຜັກ ປູກຕົ້ນໄມ້ຕ່າງໆ ສະດວກສະບາຍພີ່ນ້ອງເນາະ. ແລະປ້ຳຕົວນີ້ສົ່ງຂຶ້ນໄປໄກເຕີບເລີຍພີ່ນ້ອງເນາະ ປະມານ 100 ປາຍກວ່າແມັດພຸ້ນນະພີ່ນ້ອງ. ຊິຂຶ້ນໄປທຳເລໃຫ້ເບິ່ງເດີພີ່ນ້ອງເດີ. ອັນນີ້ເອົາມາໃຫ້ເບິ່ງ ອັນນີ້ເປັນທາງຂຶ້ນເດີພີ່ນ້ອງເດີ ເປັນທາງຂຶ້ນ. ນີ້ເນາະ ອັນນີ້ເປັນນ້ຳພີ່ນ້ອງ ນ້ຳນີ້ກໍບໍ່ມີຄວາມສູງດອກພີ່ນ້ອງ ເພິ່ນກໍໃຊ້ຄວາມພະຍາຍາມເອົາພີ່ນ້ອງ. ເກັບກ້ອນຫີນມາແລ້ວເພິ່ນກໍມາກອງ ກອງ ກອງ ເພິ່ນເອົາປູນຊີເມັນເຮົາມາຈັບ ຈັບໄວ້ພີ່ນ້ອງເນາະ. ນີ້ສູງຢູ່ປະມານແມັດໜຶ່ງພີ່ນ້ອງເດີ. ແຕ່ວ່າເຮົາຊິດຶງຂຶ້ນເທິງນີ້ສູງເດ້ພີ່ນ້ອງ ໄປເບິ່ງກັນພີ່ນ້ອງ. ດຶງຂຶ້ນມາພີ້ພີ່ນ້ອງ ນີ້ ແລ້ວຈຶ່ງໄປຮອດຖຽງເພິ່ນພີ່ນ້ອງ. ຊິເຮັດຄລິບຍາວໃຫ້ເບິ່ງພີ່ນ້ອງ ແລ້ວໄປຕິດຕາມເບິ່ງກັນເດີພີ່ນ້ອງເນາະ. ຍາວກໍຊິປະມານຢູ່ 8 ນາທີນີ້ລະພີ່ນ້ອງ. ນີ້ຫ່າງກັນ 4 ນາທີເນາະ. ນີ້ທາງຂຶ້ນມາພີ່ນ້ອງ ກໍຖືວ່າຄ່ອຍເດ້ພີ່ນ້ອງ. ອໍ ລະບົບນິເວດພີ່ນ້ອງ ທຳມະຊາດ ສວຍງາມອະລັງການພີ່ນ້ອງເອີຍເນາະ. ຢູ່ໄຮ່ຢູ່ສວນເພິ່ນ. ນີ້ເຮົາຊິພາໄປຟັງສຽງນ້ຳໄຫຼບາດນີ້ເທິງ. ນີ້ທາງເມືອພີ່ນ້ອງ ກະຄ່ອຍໆຂຶ້ນໄປເລີຍແບບນີ້ແຫຼະພີ່ນ້ອງເອີຍ. ຖືວ່າໄກເຕີບຢູ່ພີ່ນ້ອງເນາະ. ນີ້ລະທຳເລເພິ່ນພີ່ນ້ອງ ແຕ່ວ່າສວນຕອນນີ້ມັນເປັນສວນກາເຟເຮືອເພິ່ນພີ່ນ້ອງ ເພິ່ນບໍ່ໄດ້ບຸກເບີກ ເພິ່ນປະມາແລ້ວເນາະ. ຍິນວ່າປີໜ້າຈະໄດ້ດຳເນີນການໃໝ່ພີ່ນ້ອງ ບຸກເບີກໃໝ່ ປູກໃໝ່ເພິ່ນວ່າ ກາເຟມັນເກົ່າແກ່ລະ. ນີ້ພີ່ນ້ອງ ພື້ນທີ່ເພິ່ນ ໂອ້ ສວຍງາມພີ່ນ້ອງ. ຖືວ່ານ້ຳນີ້ມັນອ້ອມເລີຍແຫຼະພີ່ນ້ອງເນາະ. ນີ້ລຳທານພີ່ນ້ອງ ເປັນຫ້ວຍ ຫ້ວຍຕົວນີ້ຊິເປັນຫ້ວຍນ້ຳຕວດພີ່ນ້ອງ ເຮົາກໍບໍ່ຈັກຄືກັນເນາະ. ນີ້ພີ່ນ້ອງ ທາງເມືອເດີພີ່ນ້ອງເດີ ໄກເຕີບເດີພີ່ນ້ອງ ຊິມາໃຫ້ເບິ່ງ. ເຮົາຂຶ້ນຄ້ອຍ ແລະຍັງໄປໄກເຕີບເນາະພີ່ນ້ອງ ໄກເຕີບແລ້ວກໍຍັງຂຶ້ນອ່າງຢູ່ເດ້ພີ່ນ້ອງ. ມາຣີວິວໃຫ້ເບິ່ງເດີພີ່ນ້ອງ ຕົວຈິງເລີຍນະ ວ່າຊິວ່າຕັດຕໍ່ຫຍັງບໍ່ແມ່ນເດ້ພີ່ນ້ອງ. ນີ້ທໍ່ເພິ່ນພີ່ນ້ອງ ທໍ່ສີດຳ PE ເພິ່ນດຶງເມືອເຮືອນ. ໄປເບິ່ງກັນພີ່ນ້ອງ ໄປເບິ່ງກັນ. ນີ້ເປັນສວນເຮືອພີ່ນ້ອງ ປີໜ້ານີ້ເພິ່ນຈະໄຖໃໝ່ແຫຼະ ບຸກເບີກໃໝ່ພີ່ນ້ອງເອີຍ. ນີ້ ມານີ້ລະພີ່ນ້ອງ ບັນຍາກາດດີໆເດ້ພີ່ນ້ອງ ສວນນີ້ ທຳເລດີ ດິນງາມພີ່ນ້ອງ. ໂອ້ຍ ດິນດຳເລີຍ ເປັນພື້ນທີ່ລຽບພຽງພີ່ນ້ອງ. ນີ້ທໍ່ເພິ່ນພີ່ນ້ອງ ມານີ້ລະ ມານີ້ພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ການທີ່ເຮົາເຮັດຕາບັນນ້ຳນີ້ ມັນມີປະໂຫຍດພີ່ນ້ອງ. ໂອ້ ນີ້ ໂອ້ ຊິບໍ່ເຫັນພີ່ນ້ອງເນາະ ເພາະວ່ານ້ຳນີ້ເພິ່ນເປີດໄປໃສ່ລະ ມັນຈະມີສຽງນ້ຳໄຫຼເຂົ້າໄປພີ່ນ້ອງ. ນ້ຳໄຫຼເຂົ້າໄປກໍຖືວ່າແຮງເຕີບພີ່ນ້ອງເນາະ. ເອົາມາໃຫ້ເບິ່ງພີ່ນ້ອງເນາະ. ຄລິບນີ້ກໍຊິມີເທົ່ານີ້ພີ່ນ້ອງ ເອົາມາຝາກມາຕ້ອນພີ່ໆນ້ອງໆເຮົາເນາະ. ເອົາ ຖ້າໃຜສົນໃຈພີ່ນ້ອງ ກໍທັກທາຍມາເນາະພີ່ນ້ອງເນາະ.